ຄຳເວົ້າ, ຄົນບໍ່ໄດ້ຖືກເສືອກັດ, ແຕ່ເປັນການຖືກຍຸງກັດ, ນຳມາປຽບທຽບກັບການເງິນ, ຊຶ່ງນີ້ເປັນຄຳປຽບທຽບທີ່ສະທ້ອນຄວາມຈິງໄດ້ຢ່າງເລິກເຊິ່ງ ແລະ ເຈັບປວດ. ຖ້າເຮົາປຽບທຽບການເງິນຂອງຄົນຈົນໃສ່ກັບຄຳເວົ້ານີ້, ເຮົາຈະເຫັນພາບໄດ້ຊັດເຈນດັ່ງນີ້. ໜຶ່ງ, ເສືອ, ເສືອກັດ ເທົ່າກັບບັນຫາການເງິນຂະໜາດໃຫຍ່. ເສືອຄືວິກິດການເງິນທີ່ຮຸນແຮງ, ເກີດຂຶ້ນບໍ່ເລື້ອຍ, ແຕ່ຖ້າເກີດຄັ້ງໜຶ່ງ ກໍອາດຈະລົ້ມລະລາຍໄດ້ເລີຍ. ຕົວຢ່າງ, ການເຈັບປ່ວຍໜັກ, ຕ້ອງຜ່າຕັດດ່ວນ, ເຂົ້ານອນໂຮງໝໍຫຼາຍມື້, ອຸບັດຕິເຫດຮ້າຍແຮງ, ລົດຕຳ, ເຮືອນໄຟໄໝ້, ການຖືກໄລ່ອອກຈາກວຽກ, ສູນເສຍລາຍຮັບຫຼັກກະທັນຫັນ, ການຖືກຫຼອກລວງ, ເສຍເງິນກ້ອນໃຫຍ່ໃຫ້ກັບແກ້ງຕົ້ມຕຸນ. ບັນຫາເຫຼົ່ານີ້ກັດແຮງ, ເຈັບໜັກ ແລະ ເປັນຕາຢ້ານ. ແຕ່ສຳລັບຄົນສ່ວນໃຫຍ່, ໂອກາດທີ່ຈະພົບເສືອໃນຊີວິດອາດຈະມີບໍ່ຫຼາຍຄັ້ງ. ສອງ, ຍຸງ, ຍຸງກັດ ເທົ່າກັບບັນຫາການເງິນເລັກໆນ້ອຍໆປະຈຳວັນ. ຍຸງຄືລາຍຈ່າຍທີ່ເບິ່ງຄືວ່າເລັກນ້ອຍ, ເກີດຂຶ້ນທຸກມື້, ເປັນຕາລຳຄານ ແລະ ເຮົາມັກຈະເບິ່ງຂ້າມມັນ. ແຕ່ນີ້ຄືຕົວການສຳຄັນທີ່ສຸດທີ່ເຮັດໃຫ້ຄົນຈົນບໍ່ສາມາດລືມຕາອ້າປາກໄດ້. ຕົວຢ່າງຂອງຍຸງທາງການເງິນ. ລາຍຈ່າຍສຸກເສີນເລັກນ້ອຍ, ຄ່າຢາແກ້ປວດ, ຄ່ານ້ຳມັນລົດທີ່ຂຶ້ນລາຄາ, ຄ່າສ້ອມແປງລົດຈັກເລັກນ້ອຍ, ລູກຂໍເງິນໄປໂຮງຮຽນເພີ່ມ, ຄ່າຄອງຊີບທີ່ສູງຂຶ້ນ, ຄ່າອາຫານການກິນທີ່ແພງຂຶ້ນເທື່ອລະໜ້ອຍທຸກມື້, ໜີ້ນອກລະບົບລາຍວັນ, ດອກເບ້ຍທີ່ຕ້ອງຈ່າຍທຸກມື້ຈາກການກູ້ຢືມເງິນຈຳນວນບໍ່ຫຼາຍ, ການຂາດລາຍໄດ້ຊົ່ວຄາວ, ມື້ນີ້ບໍ່ສະບາຍ, ຂາຍຂອງບໍ່ໄດ້, ກໍບໍ່ມີລາຍຮັບໃນມື້ນັ້ນ. ການປຽບທຽບສູ່ວົງຈອນຄວາມທຸກຈົນ ສຳລັບຄົນທີ່ມີຖານະ, ຍຸງກັດ, ເຊັ່ນ ຢາງລົດແຕກ, ເປັນພຽງເລື່ອງໜ້າລຳຄານ. ເຂົາກໍພຽງແຕ່ເອົາເງິນເດືອນ ຫຼື ເງິນເກັບມາຈ່າຍ ແລ້ວກໍຈົບ. ແຕ່ສຳລັບຄົນຈົນທີ່ບໍ່ມີພູມຄຸ້ມກັນ ຫຼື ບໍ່ມີເງິນເກັບສຳຮອງ, ເມື່ອຖືກຍຸງກັດ ເຊັ່ນ ລົດຈັກຢາງແຕກ, ລາຍຈ່າຍ 50,000 ກີບ, ບໍ່ມີເງິນຈ່າຍ ເພາະລາຍໄດ້ປະຈຳວັນພໍດີກັບຄ່າກິນຢູ່. ທາງອອກ ຕ້ອງໄປກູ້ຢືມ, ອາດຈະເປັນໜີ້ນອກລະບົບ ເພື່ອເອົາເງິນ 50,000 ກີບນັ້ນມາຈ່າຍ, ເກີດຍຸງໂຕໃໝ່, ມື້ຕໍ່ມາຕ້ອງຫາເງິນມາໃຊ້ໜີ້ ພ້ອມທັງດອກເບ້ຍລາຍວັນພ້ອມ. ສະສົມ ເມື່ອຖືກຍຸງຫຼາຍໂຕ ເຊັ່ນ ລູກປ່ວຍ, ຄ່າໄຟຟ້າເດືອນນີ້ແພງ, ກໍຍິ່ງຕ້ອງກູ້ຢືມເພີ່ມ. ຈຸດຈົບ ໃນທີ່ສຸດ ດອກເບ້ຍຈາກຍຸງຫຼາຍໂຕນີ້ກໍສະສົມຈົນກາຍເປັນເສືອໂຕໃຫຍ່ທີ່ກັດກິນຊີວິດພວກເຂົາຈົນບໍ່ເຫຼືອຫຍັງ. ສະຫຼຸບກໍຄື ຄົນທົ່ວໄປອາດຈະຢ້ານເສືອກັດ, ການລົ້ມລະລາຍຄັ້ງໃຫຍ່, ແຕ່ສຳລັບຄົນຈົນ, ສັດຕູທີ່ແທ້ຈິງ ທີ່ເຮັດໃຫ້ພວກເຂົາຕິດຢູ່ໃນວົງຈອນຄວາມທຸກຈົນຕະຫຼອດໄປ ກໍຄືຍຸງທີ່ບິນມາດູດເລືອດພວກເຂົາເທື່ອລະໜ້ອຍ, ແຕ່ດູດທຸກມື້ ບໍ່ມີວັນຢຸດ. ມີຄວາມຄິດແບບນີ້ຢູ່ໃນປຶ້ມພໍ່ລວຍສອນລູກ. ສົນໃຈສັ່ງຊື້ໄດ້ຈາກ 0209194596 ໃນລາຄາພິເສດພຽງແຕ່ 175,000 ກີບ.